ຢາກໃຫ້ເງິນເຮັດວຽກແທນ ແຕ່ບໍ່ຮູ້ວ່າການລົງທຶນແມ່ນຫຍັງ. ດຽວຄລິບນີ້ຂ້ອຍຈະມາສະຫຼຸບໃຫ້ຟັງ ພ້ອມສາມສິ່ງທີ່ເຈົ້າຕ້ອງຮູ້ກ່ອນລົງທຶນ. ການລົງທຶນແມ່ນຫຍັງ? ການລົງທຶນບໍ່ແມ່ນການສ່ຽງໂຊກເນາະ, ແຕ່ມັນຄືການທີ່ເຮົານຳເອົາຊັບສິນທີ່ເຮົາມີຢູ່, ບໍ່ວ່າຈະເປັນເງິນ, ເວລາ ຫຼື ຄວາມຮູ້ ໄປວາງໄວ້ບ່ອນທີ່ມັນສາມາດສ້າງຜົນຕອບແທນໃຫ້ເຮົາຄືນມາໄດ້ຫຼາຍກວ່າເກົ່າໃນອະນາຄົດ, ເຊັ່ນ ການຊື້ຫຸ້ນ, ຄຳ, ອະສັງຫາ ຫຼື ການລົງທຶນກັບຄວາມຮູ້ຂອງຕົນເອງ. ນີ້ກໍແມ່ນການລົງທຶນເນາະ. ບາດນີ້ຄວາມສ່ຽງມີຫຍັງແດ່? ແນ່ນອນເນາະ, ຄວາມສ່ຽງສູງ ຜົນຕອບຮັບກໍສູງ, ສ່ຽງຫຼາຍໄດ້ຫຼາຍ. ແຕ່ຄວາມສ່ຽງຫຼັກໆກໍຄືສ່ຽງຈະຂາດທຶນເນາະ, ເງິນຕົ້ນອາດຈະຫຼຸດລົງ, ສ່ຽງຈາກສະພາບເສດຖະກິດ, ເງິນເຟີ້ ຫຼື ຕະຫຼາດຜັນຜວນ, ສ່ຽງຈາກຄວາມບໍ່ຮູ້. ໂຕນີ້ອັນຕະລາຍທີ່ສຸດເນາະ. ຖ້າລົງທຶນຕາມຄົນອື່ນໂດຍທີ່ເຮົາບໍ່ເຂົ້າໃຈ ກໍບໍ່ຕ່າງຫຍັງກັບເອົາເງິນໄປຖິ້ມ. ແລ້ວເງິນທີ່ໃຊ້ລົງທຶນຕ້ອງເປັນເງິນແບບໃດ? ໃຫ້ຈື່ໄວ້ເລີຍວ່າຕ້ອງເປັນເງິນເຢັນເທົ່ານັ້ນ. ມັນຄືເງິນທີ່ເຫຼືອຈາກການໃຊ້ຈ່າຍ, ເຫຼືອຈາກການເກັບອອມສຸກເສີນ ແລະ ເປັນເງິນທີ່ຫາກເສຍໄປແລ້ວ ໃນກໍລະນີທີ່ຮ້າຍແຮງທີ່ສຸດ ກໍບໍ່ມີຜົນກະທົບເຮັດໃຫ້ຊີວິດເຮົາເດືອດຮ້ອນ ຫຼື ເງິນທີ່ເຮົາໄປຢືມໃຜມາແລ້ວ. ບໍ່ແນະນຳເລີຍໂຕນີ້. ໃຜທີ່ວາງແຜນຈະລົງທຶນຄັ້ງທຳອິດ ແຕ່ຍັງບໍ່ຮູ້ວ່າຈະເລີ່ມບ່ອນໃດ, ຄອມເມັນຖາມໄວ້ໄດ້ເລີຍ ແລະ ຢ່າລືມກົດຕິດຕາມໄວ້ ເພື່ອບໍ່ໃຫ້ພາດບົດຮຽນການເງິນດີໆໃນຄລິບຕໍ່ໄປ. ດຽວຈະໄປສຶກສາຫາຄວາມຮູ້ກ່ຽວກັບການເງິນໃຫ້ຫຼາຍໆ ແລ້ວມາແບ່ງປັນໃຫ້ທຸກຄົນໄດ້ເບິ່ງ. ສຳລັບຄລິບນີ້ຝາກໄວ້ເນາະ, ຂອບໃຈ.